ຕ່ລະຄັນຂຶ້ນບໍ່ໄດ້ເນາະ ນະ. ລົດປີນລົງນີ້ເລີຍ ຫຼວງພະບາງ. ກັບສະບາຍດີ ສະຫວັດດີ, ມື້ນີ້ກໍມາພົບກັບຊ່ອງ TSB ຕາມສະບາຍເນາະ ປີ 2023 ເນາະ ເພາະວ່າປີກາຍນີ້ກໍບໍ່ໄດ້ລົງຄລິບດົນແລ້ວເນາະ ເປັນເດືອນ ເກືອບເດືອນແລ້ວເນາະ ເພາະວ່າບໍ່ໄດ້ອອກໄປໃສເນາະ. ມື້ນີ້ບ່າວຕຸ້ຍຈະໄປຫຼວງພະບາງເນາະພີ່ນ້ອງ, ພາທຸກຄົນຫັ້ນໄປເບິ່ງເສັ້ນທາງ ອັບເດດເສັ້ນທາງປີ 2023 ເນາະ ເດືອນ 1 ເນາະ. ມື້ນີ້ວັນທີ 3 ມື້ນີ້ກໍເປັນມື້ທຳອິດຂອງປີເນາະ ທີ່ວ່າມາເລີ່ມເຮັດວຽກທຳງານ ເຮັດວຽກເຮັດການກັນເນາະ, ຜູ້ໃດກໍຊິເລີ່ມເຮັດວຽກເຮັດອີ່ຫຍັງກັນແລ້ວເນາະ. ມື້ນີ້ເນາະ ເປັນມື້ໃໝ່ ປີໃໝ່ຟ້າໃໝ່ເນາະ, ຂໍໃຫ້ທຸກຄົນຢູ່ດີມີແຮງ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະພີ່ນ້ອງ. ຈັ່ງໃດກໍຢ່າເນາະ, ເບິ່ງຄລິບແລ້ວກໍຢ່າລືມໄປກົດໄລ້ກົດຕິດຕາມໃຫ້ບ່າວຕຸ້ຍເດ້ເນາະ, ເພາະວ່າຊິພາທຸກຄົນໄປອັບເດດເສັ້ນທາງນະຄອນຫຼວງໄປຫາຫຼວງພະບາງ ວ່າຈະເປັນແນວໃດດຽວນີ້ເນາະ, ເຮົາໄປເບິ່ງກັນເລີຍເນາະ. ຕອນນີ້ບ່າວຕຸ້ຍກໍຢູ່ທີ່ໜ້າຈະເປັນທາງສາມແຍກໜອງບຶກ, ທາງນີ້ກໍຈະເປັນທົ່ງນາເນາະ, ທົ່ງນາໃນເມືອງ. ຕອນນີ້ຍັງຢູ່ນະຄອນຫຼວງວຽງຈັນເນາະ. ຕອນນີ້ເຮົາກໍມາຮອດອັນເຂດບໍລິສັດພົງຊັບເນາະ. ໄປທາງດ່ວນເນາະ ໄປອອກວັງວຽງ ແລ້ວກໍຂຶ້ນໄປທາງກາສີ ແລ້ວກໍໄປຮອດພູເກົ້າຫຼັກ. ເຮົາຈະໄປມາອັບເດດເບິ່ງພູເກົ້າຫຼັກເນາະ ປີ 2023 ແລ້ວວ່າຈະເປັນແນວໃດ. ມື້ນີ້ກໍວັນທີ 3 ເດືອນ 1 ເນາະ ປີ 2023. ຕອນນີ້ກຳລັງຊິຂຶ້ນດ່ານທາງດ່ວນ. ໄດ້ບັດແລ້ວກໍໄປຕໍ່ເນາະພີ່ນ້ອງ, ຂຶ້ນທາງດ່ວນກັນເລີຍ. ການເດີນທາງສະໄໝນີ້ກໍຖືວ່າເລີ່ມທັນສະໄໝຂຶ້ນເນາະ ແລ້ວກໍວ່ອງໄວຂຶ້ນເນາະພີ່ນ້ອງ, ມີທາງດ່ວນຫຍັງຫຍັງເນາະ. ອີກຈັກໜ້ອຍເພິ່ນເຮັດທາງດ່ວນໄປຮອດຫຼວງພະບາງກໍໄປສະບາຍເນາະພີ່ນ້ອງ. ອັນນີ້ກຳລັງຂຶ້ນທາງດ່ວນ, ຕິດຕາມກັນໄປເນາະ, ໄປຊົມບັນຍາກາດເສັ້ນທາງທຳມະຊາດສວຍງາມຂະໜາດໃດພີ່ນ້ອງ, ໄປເບິ່ງກັນເລີຍ. ໂຕນີ້ກໍເປັນຫີນເຫີບແລ້ວເນາະ, ເບື້ອງຂວາມືຈະເປັນເສັ້ນທາງລົດໄຟ. ເພາະວ່າມື້ນີ້ເຮົາກໍຈະໄປຮອດຫຼວງພະບາງ ແລ້ວກໍອອກໄປສະຖານີລົດໄຟ ຂີ່ລົດໄຟກັບນະຄອນຫຼວງວຽງຈັນເນາະພີ່ນ້ອງ. ມາເບິ່ງກັນວ່າຈະໃຊ້ເວລາຈັກຊົ່ວໂມງເນາະ ໃນການເດີນທາງຄັ້ງນີ້. ກໍຊິຫຼາຍຊົ່ວໂມງຢູ່ແລ້ວເນາະ, ເບິດມື້ຮອດວຽງກໍປະມານ 7 ໂມງແລງ 8 ໂມງແລງແລ້ວຮອດນີ້ເນາະ, ປະມານນັ້ນນະ. ເບິ່ງທຳມະຊາດກັນເນາະ, ເສັ້ນທາງດ່ວນ ໂຕນີ້ຍັງເປັນເສັ້ນທາງດ່ວນຢູ່ ໄປວັງວຽງກັນ. ຕອນນີ້ເຮົາກໍຮອດວັງວຽງແລ້ວເນາະພີ່ນ້ອງ, 10 ໂມງ 40 ນາທີຮອດວັງວຽງ. ເຮົາຈະເຂົ້າສະຖານີເກັບເງິນທີ່ວັງວຽງ. ຂຶ້ນລາຄາ. ທາງດ່ວນຂຶ້ນລາຄາແລ້ວພີ່ນ້ອງເອີຍ, 193,000 ຂຶ້ນໄປຂຶ້ນເລື້ອຍໆ. ເມືອງວັງວຽງພີ່ນ້ອງ, ຕົວເມືອງວັງວຽງ. 230 ກິໂລ ແຕ່ວັງວຽງໄປຫຼວງພະບາງ. ໄປພີ່ນ້ອງ ເຮົາຊິພາທຸກຄົນໄປຊົມບັນຍາກາດອີກບາດໜຶ່ງພີ່ນ້ອງ ຊົມບັນຍາກາດທາງເພບໍ່ ຫຼືວ່າຈັ່ງໃດ ໄປເບິ່ງກັນເນາະ. ແຕ່ວັງວຽງຫາກາສີ ກາສີຫາພູຄູນ ພູຄູນໄປຫາຫຼວງພະບາງເນາະ ເມືອຫາຫຼວງພະບາງພີ່ນ້ອງ. ກຳລັງຊິອອກຈາກວັງວຽງແລ້ວ. ຊາວເມືອງກຳສີ ຍິນດີຕ້ອນຮັບ. ເມືອງກາສີ ໂຕນີ້ກໍເປັນລົດໂດຍສານຕູ້ເນາະ. ຕອນນີ້ເຮົາກໍຮອດເມືອງກາສີແລ້ວພີ່ນ້ອງ ຕົວເມືອງກາສີເນາະ. ເດັກນ້ອຍກໍກຳລັງເລີກໂຮງຮຽນ. ຕອນນີ້ກໍ 11 ໂມງ 40 ປາຍນາທີແລ້ວ. ເຮົາຈະໄປຊອກກິນເຂົ້າກັນເນາະ ຮ້ານອາຫານ ກິນເຂົ້າແລ້ວກໍຈະເດີນທາງຕໍ່ເນາະ. ເລີ່ມຫິວເຂົ້າແລ້ວ. ຫຼວງພະບາງ 174 ກິໂລແມັດ ລ້ຽວຊ້າຍທາງນີ້ ແຕ່ວ່າເຮົາຊິໄປຊອກກິນເຂົ້າຢູ່ເທິງ. ກິນເຂົ້າແລ້ວກໍໄປຕໍ່ເລີຍເນາະພີ່ນ້ອງເອີຍ. ເຮົາຊິໄປທາງກາສີເນາະ ທາງນີ້ໄປທາງພູຄູນ ຊິລ້ຽວຊ້າຍອອກທາງນີ້ ໄປທາງກາສີ ຂຶ້ນພູເກົ້າຫຼັກເນາະ. ຊິຂຶ້ນພູເກົ້າຫຼັກພີ່ນ້ອງ ໄປເບິ່ງກັນ ພູເກົ້າຫຼັກຈະເປັນແນວໃດຕອນນີ້ເນາະ ປີ 2023 ແລ້ວ. ເອົາເດັກນ້ອຍໄປໂຮງຮຽນເນາະ. ໂຕນີ້ກໍເສັ້ນທາງຈະຂຶ້ນພູເກົ້າຫຼັກເນາະພີ່ນ້ອງ. ເລີ່ມເຂົ້າສູ່ທຳມະຊາດ ງາມແລ້ວພີ່ນ້ອງ. ປ່າໄມ້ງາມຫຼາຍເນາະ. ນັ້ນເລີຍ. ໂອ້ ທາງຍາກບັດພີ່ນ້ອງ ບ່ອນນີ້ ຈັກຊິແກ້ໄຂແນວໃດ. ເລີ່ມຄ່ອຍຊັນແລ້ວ ເລີ່ມຂຶ້ນແລ້ວ ພູເກົ້າຫຼັກ. ເບິ່ງສະພາບພູເກົ້າຫຼັກກັນເນາະ ເສັ້ນທາງນີ້ມັນຈະເປັນແນວໃດ ທາງມັນດີບໍ່ ຫຼືເພ? ເບິ່ງຄືຊິເພເນາະ. ຂົວນີ້ກໍ ເລີ່ມປຶບກໍເພປັບນະ ເສັ້ນທາງ. ລົດພວງ. ເພວະ ເພແລ້ວ. ໂອ້ ພີ່ນ້ອງເອີຍ. ເພ. ພູເກົ້າຫຼັກ ມີແຕ່ລົດເພ ລົດ. ຫັນນີ້ກໍດີໜ້ອຍໜຶ່ງເນາະ ກໍມີບ່ອນເພບ່ອນດີເນາະພີ່ນ້ອງ. ແຕ່ວ່າບ່ອນທາງໂຄ້ງມັນກໍອາດຈະເພເນາະ ເພາະວ່າລົດມັນໂຄ້ງ ຕີນມັນງັດເນາະ. ສ່ວນຫຼາຍລົດພ່ວງຫັ້ນແຫຼະ ຕີນມັນງັດ ນັ້ນແຫຼະ. ລົດເພອີກແລ້ວ ເພອີກແລ້ວ. ສ່ວນຫຼາຍມີແຕ່ລົດພ່ວງກັບລົດແກ່ຫີນເນາະ ເພເນາະ. ລົດເກັງກໍມາ ມາໄດ້. ໃຫຍ່ກຸ້ມເນາະ. ໂອ້ ເຮັດນີ້ມາຍາກ. ເປັນໂຄ້ງສຸດທ້າຍເນາະພີ່ນ້ອງ. ໂຄ້ງນີ້ແຫຼະອັນຕະລາຍກວ່າໝູ່ ທີ່ວ່າລົດແຕ່ລະຄັນນີ້ຂຶ້ນບໍ່ໄດ້ເນາະ ນະ. ລົດໄປລະ. ບໍ່ມີລົດເນາະມື້ນີ້ເນາະພີ່ນ້ອງ. ອາກາດເຢັນຈ່ອຍໆເລີຍພີ່ນ້ອງ. ລອງໄປຊົມບັນຍາກາດ ອາກາດເຢັນໆຈັກບາດກັນ. ໂອ້ ເຢັນດີ. ບໍ່ເຫັນອັນນັ້ນເນາະພີ່ນ້ອງ ມັນບໍ່ເຫັນວິວເລີຍ ໝອກຫຼາຍໂພດ. ຕອນນີ້ກໍເວລາ 12 ໂມງ 45 ນາທີເນາະ. ໄປກັນຕໍ່ເລີຍພີ່ນ້ອງ ບໍ່ຢູ່ລະ ບໍ່ເຫັນວິວ. ໄປຊົມບັນຍາກາດເສັ້ນທາງກັນໄປຕໍ່ ວ່າຈະເປັນແນວໃດ ເສັ້ນທາງເສັ້ນນີ້ ພູເກົ້າຫຼັກນີ້. ເຫັນບໍ່ ມີນ້ຳໝອກເນາະພີ່ນ້ອງ. ໂອ້ຍ ໂອ້ ທາງເປັນອັນນີ້ບັດນີ້ ແມ່ງກໍເອົາຫົວກັບຈັ່ງຊັ້ນ ເອົາຫົວກັບເຮັດຫຍັງ? ໂອ້ຍ ຂີ່ຊື່ໄປເອົາຫົວກັບ ໂອ້ ຕາຍແລ້ວ. ມື້ນີ້ຖືວ່າມີນ້ຳໝອກຫຼາຍນະພີ່ນ້ອງ. ຕອນນີ້ເຮົາກໍມາຮອດສາມແຍກເນາະ ລ້ຽວຊ້າຍໄປເມືອງນານ ໄປໄຊຍະບູລີ ລ້ຽວຂວາໄປຊຽງເງິນ ໄປຫຼວງພະບາງເນາະ. ໄລຍະທາງໄປປະມານ 70 ກິໂລແມັດ ໃຊ້ຢູ່ຊົ່ວໂມງປາຍໜ້ອຍໜຶ່ງເນາະ ຊິຮອດຫຼວງພະບາງເນາະ. ຕອນນີ້ກໍ 1 ໂມງ 19 ນາທີ ໄປຫຼວງພະບາງກັນຕໍ່ເລີຍ. ຕອນນີ້ເຮົາກໍມາຮອດແລ້ວເນາະ ເມືອງຊຽງເງິນ ຂີ່ອອກໄປປະມານ 24 ກິໂລແມັດກໍຮອດຕົວເມືອງຫຼວງພະບາງເນາະ. ຮອດຫຼວງພະບາງແລ້ວກໍຊິໄປສະຖານີລົດໄຟຕໍ່ເນາະ ແລ້ວກໍຊື້ປີ້ລົດໄຟນະ ແລ້ວກໍກັບນະຄອນຫຼວງວຽງຈັນ. ຕົວນີ້ກໍເປັນເມືອງຊຽງເງິນເນາະພີ່ນ້ອງ. ອີກ 24 ກິໂລແມັດເນາະ. ໄປກັນເລີຍພີ່ນ້ອງ. ຕອນນີ້ເຮົາກໍເລີ່ມຮອດແລ້ວເນາະ ຫຼວງພະບາງ ຮອດເມືອງຫຼວງພະບາງ. ເບິ່ງຊ້າຍມື ເຮືອນຫຼວງພະບາງນີ້ເປັນເອກະລັກເນາະ ເຮືອນຈະເປັນສີຂາວສ່ວນຫຼາຍ ຈະເປັນເອກະລັກ ຫຼັງຄາມີຂອບສີຂາວ. ສະອາດ ງາມຕາດີ. ຮອດແລ້ວ ຕົວເມືອງຫຼວງພະບາງ. ໂອເຄເນາະ ຮອດຫຼວງພະບາງແລ້ວເນາະ. ເຮົາກຳລັງຊິໄປຫ້ອງການເນາະ ແລ້ວກໍເອົາລົດໄປໃຫ້ເຂົາເຈົ້າ ເຂົາເຈົ້າໄປສົ່ງເຮົາ ຂີ່ລົດໄຟ ແລ້ວກໍເດີນທາງກັບເນາະ. ບໍ່ຮູ້ວ່າລົດໄຟມັນຊິມີບໍ່ມື້ນີ້ເນາະ ອັນປີ້ມັນຊິວ່າງບໍ່ເນາະ. ກວດເບິ່ງແລ້ວປີ້ມັນບໍ່ຢາກ ບໍ່ເຫັນ ບໍ່ວ່າງ. ຕອນນີ້ບ່າວຕຸ້ຍກໍໄດ້ມາຢູ່ຄິວລົດໄຟຫຼວງພະບາງນະພີ່ນ້ອງ. ຊື້ປີ້ຮຽບຮ້ອຍແລ້ວມື້ກີ້ນີ້ ແຕ່ວ່າມາບໍ່ທັນ 4 ໂມງມັນເຕັມເນາະ ຊ່ວງ 4 ໂມງ ໄປຮອດວຽງກໍ 7 ໂມງເຕັມເນາະ. ມື້ນີ້ໄດ້ຊື້ຕອນ 6 ໂມງ 20 ນາທີ ແລ້ວກໍໄດ້ຕອນແລງພຸ້ນແຫຼະ ຈັ່ງຊິເມືອ. ຕອນນີ້ກໍຍັງຢູ່ເດ້ ຫຼວງພະບາງ. ເກືອບບໍ່ທັນລົດເນາະ ເພາະວ່າຊ່ວງນີ້ຄົນກຳລັງກັບ ຄົນມາທ່ຽວຫຼາຍ ຊື້ປີ້ກໍຍາກໆເນາະ. ຈັກໜ້ອຍເຮົາຍ່າງເຂົ້າໄປໃນ ໄປເບິ່ງກັນຕອນແລງກ່ອນເນາະ ຊອກຢູ່ແນວກິນກ່ອນ. ໂອເຄເນາະ ເຈີກັນນະຄອນຫຼວງ.